ເຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ເປັນແນວໃດພີ່ນ້ອງ ຫຼັງຈາກທຸກຄົນໄປຫຼິ້ນບຸນປີໃໝ່ລາວ ຢູ່ທີ່ ເຊກາໂນ ເມືອງເຊກາໂນ ລັດເທັກຊັສເນາະ. ແມ່ນໆ ຖືວ່າຄົນຫຼາຍພໍສົມຄວນປີນີ້ເນາະ. ແມ່ນໆ ທຸກຄົນກໍຊິກັບບ້ານກັບຊ່ອງ ຮອດບ້ານຮອດເຮືອນແລ້ວຕິ ປານນີ້ເນາະ. ແມ່ນ ກໍຂໍໃຫ້ທຸກຄົນກັບບ້ານດ້ວຍຄວາມປອດໄພເນາະ. ອາດຈະມີບາງຄົນຫຼົງເຫຼືອຢູ່ ເພາະວ່າເຂົາເຈົ້າອາດຈະເອົາ vacation ໃສ່ມາທ່ຽວເນາະ. ແມ່ນ. ບາງຄົນກໍອາດຈະພັກການເບິດທິດເລີຍ ເພື່ອວ່າການເດີນທາງກັບບ້ານມັນເມື່ອຍເນາະ. ບາງຄົນກໍມາແຕ່ຕ່າງລັດຕ່າງເມືອງ ກໍມາໄກ ຂີ່ລົດຫຼາຍຊົ່ວໂມງ ແຕ່ວ່າກໍຂໍໃຫ້ກັບບ້ານດ້ວຍຄວາມປອດໄພ. ແຕ່ວ່າຢ່າລືມເນາະ ຕອນຂາກັບ ຄັນໃຜບໍ່ຢາກເຫງົານອນ ກໍເປີດຊ່ອງອຸ່ນນີເທັກຊັສເບິ່ງພາງໆ ຈົນຮອດບ້ານ. ແມ່ນໆ ກົດໄລກົດແຊ ແລ້ວກໍຄອມເມັນມາເນາະ ພີ່ນ້ອງເນາະ. ແມ່ນໆ ຄອມເມັນໄປຕາມທາງເນາະ. ຄັນຜູ້ໃດຂັບລົດເມືອບ້ານ ນັ່ງເພື່ອບໍ່ເປັນການເຫງົານອນ ກໍລົມກັນຫຼິ້ນເມືອເນາະ. ລົມກັນຫຼິ້ນເລື່ອງຫຍັງຮູ້ບໍ່? ເລື່ອງຊາວບ້ານ. ເລື່ອງຊາວບ້ານເນາະ ມັນຈັ່ງບໍ່ເຫງົານອນ. ແຕ່ວ່າມື້ນີ້ແມ່ບ້ານກໍມີເລື່ອງຂອງຊາວບ້ານມາຝາກເນາະ. ຄລິບນີ້ແມ່ນຝາກເຖິງພີ່ນ້ອງທີ່ຢູ່ທາງປະເທດລາວໂດຍສະເພາະເນາະ ພີ່ນ້ອງເນາະ. ຖ້າຫາກວ່າພີ່ນ້ອງຢູ່ທາງປະເທດລາວເນາະ ໄດ້ມາບັງເອີນເປີດມາພໍ້ຊ່ອງອຸ່ນນີເທັກຊັສ ກໍຢຸດເບິ່ງຊະກ່ອນເນາະ. ເບິ່ງຈົນຈົບເດີພີ່ນ້ອງ ຢ່າເບິ່ງແປັບດຽວ ແຕ່ວ່າຂໍໃຫ້ເບິ່ງຈົນສຸດ. ຫຼືວ່າພີ່ນ້ອງຄົນລາວຄົນໃດທີ່ວ່າຢູ່ທາງປະເທດລາວ ແລ້ວມີພີ່ນ້ອງຢູ່ທີ່ສະຫະລັດອາເມລິກາ ກຳລັງຈະຖືກສົ່ງກັບເມືອຍັງປະເທດລາວ ກະຢຸດຟັງຄລິບນີ້ກ່ອນ. ແມ່ນ ກະມີປະໂຫຍດແນ່ເນາະ ສິ່ງທີ່ເຮົາຊິເລົ່າຕໍ່ໄປນີ້. ແມ່ນ ເຮົາຄິດວ່າຄລິບນີ້ມັນອາດຈະມີປະໂຫຍດບໍ່ຫຼາຍກະໜ້ອຍເນາະ. ຖ້າຫາກວ່າ ຄັນຄິດວ່າມັນມີປະໂຫຍດ ກະເອົາໄປພິຈາລະນາເບິ່ງ. ຖ້າຫາກວ່າຄິດວ່າ ໂອ້ ມັນເປັນເລື່ອງໄຮ້ສາລະ ກະຟັງເບິ່ງເພື່ອຄວາມບັນເທີງເນາະ ພີ່ນ້ອງເນາະ. ແຕ່ວ່າແມ່ບ້ານກະຊິມາເລົ່າເລື່ອງວ່າ ສິ່ງທີ່ຄວນຮູ້ກ່ອນໄປປະກັນຕົວເອົາຄົນທີ່ຖືກສົ່ງກັບເມືອຍັງປະເທດລາວນັ້ນເອງເນາະ ພີ່ນ້ອງ. ກະຄືພີ່ນ້ອງຢູ່ທາງປະເທດລາວ ກ່ອນທີ່ທ່ານຈະໄປປະກັນຕົວເອົາຜູ້ທີ່ຖືກສົ່ງກັບຈາກສະຫະລັດອາເມລິກາເມືອຍັງປະເທດລາວນັ້ນ ເຮົາຄວນຮູ້ຫຍັງແດ່? ແມ່ນ ກະກ່ອນອື່ນເຮົາກະຮູ້ວ່າລູກຫຼານ ວ່າພີ່ນ້ອງຖືກສົ່ງໄປດ້ວຍເຫດໃດ. ແມ່ນ ກ່ອນອື່ນເນາະ ຂໍ້ທຳອິດ ຂໍ້ທີໜຶ່ງ ກໍຄືຕ້ອງສືບປະຫວັດທີ່ໄປທີ່ມາ ກໍຄືເລື່ອງສ່ວນຕົວຂອງຜູ້ທີ່ເຮົາຈະໄປປະກັນຕົວນັ້ນເອງ. ບໍ່ວ່າຈະເປັນໝູ່ຄູ່ ບໍ່ວ່າຈະເປັນຄົນໃນສະມາຊິກຄອບຄົວ ເປັນລູກເປັນຫຼານເນາະ ອັນນີ້ເຮົາຕ້ອງສືບໃຫ້ຮູ້ແນ່ໃຈຄັກແນ່ວ່າຄົນທີ່ຖືກສົ່ງກັບໄປນັ້ນ ມີຄະດີຫຍັງເນາະ ມີຄອບຄົວບໍ່ ມີລູກມີເມຍບໍ່ ເຄີຍເຮັດລາເຮັດການບໍ່ເນາະ ແລະ ປະຫວັດທີ່ເຄີຍເຮັດຜ່ານມາ ເຫດຜົນທີ່ຖືກສົ່ງເມືອຍັງປະເທດລາວນັ້ນ ແມ່ນເຫດຜົນໃດເນາະ. ອັນທີສອງ ຕ້ອງຍອມຮັບໃນສິ່ງທີ່ມັນຈະເກີດຂຶ້ນ ຖ້າຫາກວ່າເຮົາຮັບປະກັນເອົາບຸກຄົນຄົນນັ້ນແລ້ວ ເຮົາຕ້ອງຍອມຮັບວ່າ ຖ້າຫາກວ່າບຸກຄົນນັ້ນອາດຈະໄປກໍ່ເລື່ອງກໍ່ລາວ ຫຼືວ່າອາດຈະໄປເຮັດສິ່ງທີ່ເຮົາບໍ່ຄາດຝັນເນາະ ໄປເຮັດສິ່ງທີ່ບໍ່ດີວ່າຊັ້ນຊະເນາະ ຫຼືວ່າໄປເຮັດອັນໃດອັນໜຶ່ງທີ່ວ່າກ່ຽວກັບເລື່ອງທີ່ມັນເກີດຄວາມເສຍຫາຍ ບໍ່ວ່າຈະເປັນເລື່ອງຊັບສິນ ບໍ່ວ່າຈະເປັນຄວາມເສຍຫາຍທາງດ້ານຮ່າງກາຍ ຫຼືວ່າສິ່ງອື່ນໆ ອັນນີ້ຜູ້ທີ່ຮັບປະກັນຈະຕ້ອງຮັບຜິດຊອບຄ່າໃຊ້ຈ່າຍທັງໝົດ. ສົມມຸດວ່າກໍລະນີວ່າ ຄົນທີ່ເຮົາຮັບປະກັນວ່າແມ່ນຫຼານ ຫຼືແມ່ນໝູ່ເນາະ ເຮົາບໍ່ຮູ້ ເພາະວ່າເຮົາບໍ່ຮູ້ຈິດໃຈເຂົາ ເພາະວ່າເຮົາບໍ່ເຄີຍໄດ້ໃຊ້ຊີວິດຢູ່ຮ່ວມກັນ ແຕ່ວ່າເພື່ອຄວາມສາຍສຳພັນຍາດພີ່ນ້ອງ ຫຼືວ່າໝູ່ຄູ່ ຫຼືວ່າຄວາມອີ່ຕົນສົງສານເນາະ ຄົນທີ່ວ່າເປັນມະນຸດຮ່ວມໂລກນຳກັນ ທີ່ວ່າເຮົາມີຈິດໃຈເອື້ອເຟື້ອເຜື່ອແຜ່ໄປປະກັນເອົາແລ້ວ ບັງເອີນຜູ້ນັ້ນໄປກະທຳຄວາມຜິດ ກິນເຫຼົ້າເມົາແລ້ວໄປຕີໝູ່ ຫຼືວ່າຂັບລົດແລ້ວໄປເກີດອຸບັດຕິເຫດ ຫຼືວ່າເມົາແລ້ວໄປອາລະວາດ ໄປເຮັດເຄື່ອງຂອງຂອງຄົນອື່ນເສຍຫາຍ ອັນນີ້ເຮົາຜູ້ຮັບປະກັນຈະຕ້ອງຮັບຜິດຊອບຄ່າໃຊ້ຈ່າຍທັງໝົດເນາະ. ອັນນີ້ເຮົາຕ້ອງຍອມຮັບໃຫ້ມັນໄດ້ວ່າ ຖ້າຫາກວ່າເກີດເຫດຮ້າຍ ເຮົາກໍຕ້ອງຮັບໃຫ້ມັນໄດ້. ອັນທີສາມເນາະ ກໍຄືຕ້ອງຮູ້ຈັກປົກປ້ອງ ຫຼືວ່າເຮົາຕ້ອງຮູ້ຈັກປ້ອງກັນເຫດທີ່ມັນຈະເກີດກັບຄົນໃນຄອບຄົວເຮົາ ໂດຍສະເພາະ ເຫດທີ່ມັນຈະເກີດກັບເດັກນ້ອຍເນາະ ເຍົາວະຊົນ. ເປັນຫຍັງເຮົາຈຶ່ງເວົ້າຄຳນີ້ວ່າເຮົາຄວນປ້ອງກັນ ກັນໄວ້ດີກວ່າແກ້ ສຳລັບວ່າເຫດຮ້າຍທີ່ຈະເກີດຂຶ້ນກັບຄົນໃນຄອບຄົວ. ຍົກຕົວຢ່າງວ່າ ເຮົາໄປຮັບປະກັນເອົາຄົນທີ່ເຮົາບໍ່ຮູ້ວ່າປະຫວັດຂອງເຂົາເປັນແນວໃດເນາະ ເລື່ອງສຸຂະພາບຂອງເຂົາເປັນແບບໃດ ເຮົາໄປຮັບປະກັນເອົາອອກມາແລ້ວ ບັງເອີນຄົນຄົນນັ້ນກາຍເປັນຄົນທີ່ວ່າເປັນໂລກຈິດ ເປັນຄົນທີ່ຕິດຢາ ເປັນຄົນທີ່ຍັງຕິດຢາເສບຕິດ ທີ່ມີສານເສບຕິດຢູ່ໃນຮ່າງກາຍເນາະ ເກີດວ່າມື້ໜຶ່ງເກີດພາບຫຼອນ ເກີດຄວາມຫຼອນ ແລ້ວກະທຳສິ່ງທີ່ບໍ່ດີກັບລູກກັບຫຼານເຮົາ ໂດຍສະເພາະເດັກນ້ອຍທີ່ເປັນເຍົາວະຊົນເນາະ ທີ່ບໍ່ມີທາງສູ້. ຄືເຮົາເຫັນຂ່າວຫຼາຍໆຂ່າວທີ່ວ່າຄົນຕິດຢາຈັ່ງຊີ້ເນາະ ອາດຈະເຮັດແນວບໍ່ດີເກີດຂຶ້ນ. ໜຶ່ງ ກໍຄືການລ່ວງລະເມີດທາງເພດ ອັນນີ້ຖືວ່າເປັນສິ່ງສຳຄັນທີ່ສຸດເນາະ. ການລ່ວງລະເມີດທາງເພດ, ການທຳຮ້າຍຮ່າງກາຍ, ອັນນີ້ເຮົາຄວນລະມັດລະວັງໃນການໄປປະກັນເອົາຄົນທີ່ອອກມາຈາກສູນພັກເຊົາຊົ່ວຄາວ ຫຼືວ່າຄົນທີ່ເປັນພີ່ເປັນນ້ອງ, ອັນນີ້ເຮົາຕ້ອງສືບປະຫວັດໃຫ້ຄັກແນ່. ຖ້າຫາກວ່າເຮົາແນ່ໃຈ, ເຮົາຍອມຮັບເອົາໃນຂໍ້ນີ້, ຖ້າຫາກວ່າສິ່ງໃດທີ່ມັນບໍ່ດີເກີດຂຶ້ນກັບລູກກັບຫຼານ, ອັນນີ້ເຮົາຕ້ອງຍອມຮັບໃຫ້ມັນໄດ້ເນາະ. ເຮົາບໍ່ໂທດກັນ ເພາະວ່າເຮົາເປັນຄົນຍອມຮັບເອົາອອກມາເອງ. ແລ້ວອັນທີສີ່ກໍຄື ປະກັນອອກມາແລ້ວເນາະ ເຮົາຕ້ອງຊອກຫາບ່ອນຢູ່ພັກເຊົາໃຫ້. ບ່ອນຢູ່ພັກເຊົານັ້ນອາດຈະເປັນເຮືອນເຮົາເອງ ຫຼືບໍ່ເຮົາອາດຈະໄປຊອກສະຖານທີ່ພັກເຊົາໃຫ້ເຂົາເນາະ, ອາດຈະເປັນໄປເຊົ່າອາພາດເມັນ, ໄປເຊົ່າເຮືອນຫ້ອງແຖວ, ໄປເຊົ່າບ້ານຫຼັງໜຶ່ງໃຫ້ເຂົາຢູ່ບໍ, ອັນນີ້ແລ້ວແຕ່ຄວາມສະດວກຂອງແຕ່ລະຄົນ, ແລ້ວແຕ່ຜູ້ທີ່ເຮົາໄປຮັບປະກັນມານັ້ນເນາະ ເຂົາເຈົ້າມີຕົ້ນທຶນສ່ຳໃດ. ຄັນສົມມຸດວ່າເຂົາເຈົ້າມີຄວາມຍິນຍອມວ່າ ໂອ້ ຄັນເຂົາມີເງິນ ເຮົາກໍໄປຊອກເຊົ່າບ້ານໃຫ້ເຂົາຢູ່, ແລ້ວແຕ່ເຂົາເຈົ້າຊິໄປເລືອກເອົາລາຄາ ກໍສຸດແລ້ວແຕ່, ມີແຕ່ວ່າເຮົາແນະນຳເພື່ອຄວາມສະດວກຂອງສອງກ້ຳສອງຝ່າຍ, ເພື່ອຄວາມປອດໄພຂອງຄົນໃນຄອບຄົວອີກເນາະ, ເພາະວ່າເຮົາບໍ່ຮູ້ວ່າຄົນທີ່ເຮົາປະກັນອອກມານັ້ນ ນິໄສໃຈຄໍເປັນແບບໃດ. ຂໍ້ສຸດທ້າຍ, ຂໍ້ນີ້ຖືວ່າສຳຄັນເນາະ, ສຳຄັນທີ່ສຸດແມ່ນຂໍ້ສຸດທ້າຍນີ້ແມ່ນຂໍ້ຕົກລົງລະຫວ່າງຜູ້ປະກັນ ແລະ ຜູ້ຖືກຮັບປະກັນ ລະຫວ່າງຄອບຄົວຢູ່ທີ່ທາງສະຫະລັດອາເມລິກາ ແລະ ກະຄອບຄົວຢູ່ທາງປະເທດລາວເນາະ. ອັນນີ້ເຮົາຕ້ອງຍອມຮັບ, ເຮົາຕ້ອງມາຕົກລົງຄ່າໃຊ້ຈ່າຍເນາະ, ບໍ່ວ່າຈະເປັນຄ່າເຊົ່າບ້ານ, ຄ່າເບິ່ງແຍງ, ຄ່າກິນຢູ່, ເລື່ອງຄ່າໂຮງໝໍ, ເລື່ອງປະກັນສຸຂະພາບ. ອັນນີ້ເຮົາຕ້ອງຕົກລົງກັບຄອບຄົວຢູ່ທາງສະຫະລັດອາເມລິກາໃຫ້ມັນເຂົ້າໃຈ. ເພື່ອຫຍັງ? ເພື່ອທີ່ວ່າເຮົາຈະບໍ່ໄດ້ເສຍຄວາມຮູ້ສຶກ, ເຮົາຈຶ່ງບໍ່ໄດ້ທຳລາຍຄວາມສາຍສຳພັນດີໆລະຫວ່າງຄອບຄົວ, ມິດຕະພາບເນາະ, ບໍ່ເປັນການທຳລາຍມິດຕະພາບຂອງຄອບຄົວ ຫຼືວ່າສາຍສຳພັນຂອງຄອບຄົວນັ້ນເອງ. ເຮົາຕ້ອງເວົ້າກັນໃຫ້ເຂົ້າໃຈວ່າ ຖ້າຫາກວ່າເຈົ້າສົ່ງລູກສົ່ງຫຼານມາຢູ່ນຳຂ້ອຍ, ມັນຕ້ອງມີຄ່າໃຊ້ຈ່າຍເທົ່າໃດ, ເຮົາຕ້ອງແຈ້ງໃຫ້ຄອບຄົວຢູ່ທາງສະຫະລັດອາເມລິກາໃຫ້ຮັບຊາບຕໍ່ຄ່າໃຊ້ຈ່າຍໃນແຕ່ລະເດືອນ. ເພື່ອຫຍັງ? ເພື່ອປ້ອງກັນວ່າຄົນຢູ່ສະຫະລັດອາເມລິກາຈະບໍ່ເຂົ້າໃຈຜິດວ່າ ຝາກເງິນໄປໃຫ້ເທົ່າໃດກໍຄືວ່າບໍ່ພໍ. ແມ່ນ. ເພາະວ່າມັນເກີດຂຶ້ນກັບບາງຄອບຄົວທີ່ຄົນຢູ່ທາງປະເທດລາວ, ອັນນີ້ເວົ້າສະເພາະບາງຄົນ, ເຮົາບໍ່ໄດ້ເວົ້າສະເພາະເຈາະຈົງເນາະ, ບາງຄົນທີ່ສົ່ງລູກສົ່ງຫຼານໄປໃຫ້ພີ່ນ້ອງຢູ່ເມືອງລາວ, ອັນຄົນທາງຢູ່ເມືອງລາວກໍບອກວ່າ ມາໂລດ ມາໂລດ ລູກຫຼານເຮົາເອງບໍ່ຍາກ. ຫຼັງຈາກເອົາໄປຢູ່ນຳແລ້ວ ພັດວ່າເຮືອນເພ ຕ້ອງໄດ້ແປງຫ້ອງ. ສົ່ງເງິນໄປໃຫ້ແດ່ 500 ແປງຫ້ອງ. ແປງແລ້ວຮຽບຮ້ອຍ ແອບໍ່ມີ. ຊື້ແອເຂົ້າໄປ. ຕູ້ເຢັນເພບາດນີ້. ຕູ້ເຢັນບໍ່ມີ ຊື້ຕູ້ເຢັນເນາະ. ຕູ້ເຢັນໜ່ວຍເທົ່າໃດ? ໜ່ວຍໜຶ່ງລະຫວ່າງ 800-900. ແມ່ນ ແລ້ວແຕ່ມີຫຼາຍລາຄາເນາະ. ແມ່ນໆ. ອີກຢ່າງໜຶ່ງ ຄົນຢູ່ສະຫະລັດອາເມລິກາ ເພິ່ນກະ ລູກຫຼານເພິ່ນຖືກສົ່ງໄປແບບນັ້ນ ເພິ່ນກະເສຍໃຈຢູ່ແລ້ວ ແລະ ອີກຢ່າງໜຶ່ງ ເພິ່ນທາງ ເປັນບາງຄອບຄົວເນາະ ບາງຄອບຄົວກະບໍ່ມີ ພໍແຕ່ໄດ້ ຫາເຊົ້າກິນຄ່ຳ ຈຸນເຈືອໄປແຕ່ລະມື້ ແຕ່ລະເວັນໄປ. ບາດນີ້ມາຮຽກຮ້ອງຂໍ ຝາກເງິນໄປເທົ່າໃດກໍບໍ່ພໍຈັ່ງຊີ້. ອັນນີ້ມັນກະເຮັດໃຫ້ການຜິດໃຈກັນເນາະ. ແມ່ນໆ. ແມ່ນ ເພາະສະນັ້ນເຮົາກໍຕ້ອງວ່າເວົ້າກັນ ຕົກລົງກັນຊະກ່ອນ ບໍ່ແມ່ນວ່າຊິໄປຮອດພຸ້ນແລ້ວ ເອົາຄ່າບິນມາໃຫ້. ແມ່ນ. ອັນນັ້ນກໍຢາກປ່ຽນ ອັນນີ້ກໍຢາກປ່ຽນ ອັນນັ້ນກໍຢາກໄດ້ ອັນນີ້ກໍຢາກໄດ້. ແມ່ນແຫຼະ. ຄົນຢູ່ທາງສະຫະລັດເພິ່ນກໍບໍ່ມີຄືກັນເນາະ. ແມ່ນໆ ບາງຄົນ ບາງຄົນເດີ ບາງຄົນທີ່ລູກຖືກສົ່ງເມືອຍັງປະເທດລາວໄປຢູ່ກັບພີ່ນ້ອງ ແຕ່ວ່າໂຕເອງເນາະກະເຖົ້າແລ້ວ ບໍ່ມີເຫື່ອແຮງທີ່ຈະຫາເງິນສົ່ງເມືອໃຫ້ລູກ ອັນສ່ຳສົ່ງໃຫ້ລູກກະພໍສົ່ງໄດ້ ແຕ່ວ່າລູກໄປຢູ່ກັບພີ່ນ້ອງ ໄປອາໄສຢູ່ກັບພີ່ນ້ອງ ບັດນີ້ທາງພີ່ນ້ອງພັດວ່າ ໂອ້ຍ ທຸກແລ້ວກະຍັງເອົາພາລະມາໃຫ້ແບກເນາະ. ເພາະວ່າເຮົາຕ້ອງເຂົ້າໃຈສອງກ້ຳສອງຝ່າຍວ່າ ຄົນຢູ່ເມືອງລາວກະບໍ່ໄດ້ມີເງິນ ກະບໍ່ໄດ້ລວຍ ເພາະສະນັ້ນ ຄັນເຮົາເອົາພາລະຂອງເຮົາໄປມອບໃຫ້ຄົນຢູ່ເມືອງລາວຕ້ອງແບກພາລະ ເພາະວ່າຄົນຢູ່ເມການີ້ ສູ່ຄົນສູ່ບໍ່ເຂົ້າໃຈເຊິ່ງກັນແລະກັນ ວ່າຊັ້ນຊະເນາະ. ລະບົບຢູ່ເມືອງລາວນີ້ແມ່ນເຂົາເຈົ້າກະຫາເຊົ້າກິນຄ່ຳເນາະ ຖາມວ່າເຂົາເຈົ້າພໍຊ່ອຍໄດ້ບໍ່ ກະຊ່ອຍໄດ້ ແຕ່ວ່າຄ່າຄອງຊີບຢູ່ເມືອງລາວນັ້ນກະແພງເນາະ ແລ້ວອີກຢ່າງໜຶ່ງລູກເຮົາໄປຢູ່ນຳເຂົາ ແລະລູກເຮົານີ້ກະຈ່າຍເງິນໃຊ້ເງິນເກັ່ງ ບາງຄົນນະ ຝາກໃຫ້ເທົ່າໃດກະບໍ່ພໍ ຝາກໃຫ້ 300 ກຸ້ມໄດ້ 2 ອາທິດ ທັງໆທີ່ຄົນຢູ່ເມືອງ ທາງຄອບຄົວຢູ່ອາເມລິກາຄິດວ່າ ໂອ້ ໃຫ້ມັນ 300 ຕ້ອງກຸ້ມໄດ້ໝົດເດືອນໜຶ່ງ. ແມ່ນ ແຕ່ ແມ່ນ 2 ທິດເບິດລະ. ແຕ່ວ່າຜູ້ກ່ຽວເອງເນາະ ຜູ້ກ່ຽວເອງນັ້ນຈ່າຍເງິນບໍ່ເປັນ ເຫັນຫຍັງກະຢາກຊື້ ເຫັນຫຍັງກະຢາກໄດ້ ໄປກັບໝູ່ກະຢາກຈ່າຍ. ແມ່ນ. ບັດນີ້ເພິ່ນໄປກັບໝູ່ ບັດນີ້ເວລາເຂົາເຈົ້າໄປພໍ້ກັນເນາະ ເຂົາເຈົ້າກະໄປດື່ມ ໄປກິນເຂົ້າຢູ່ຮ້ານອາຫານ ໄປມ່ວນ ຄ່າອາຫານຢູ່ເມືອງລາວຈານໜຶ່ງບໍ່ແມ່ນຖືກໆ ຢູ່ຮ້ານອາຫານ ລາຄາລະຫວ່າງ 7 ດອນຂຶ້ນໄປເນາະ. ບັດນີ້ເຈົ້າກິນເບຍແກ້ວໜຶ່ງ ມັນບໍ່ໄດ້ແຕ່ແກ້ວດຽວເດ້ ບັດນີ້ຫຼາຍຄົນມາກິນນຳກັນກະຫຼາຍແກ້ວເນາະ ອາຫານກະບໍ່ແມ່ນຈານດຽວເນາະ ກະສັ່ງມາຫຼາຍຈານ ບໍ່ແມ່ນຈານດຽວຄືຢູ່ອາເມລິກາເນາະ. ອັນນີ້ຄ່າໃຊ້ຈ່າຍມັນກະເພີ່ມຂຶ້ນ ແລະອີກຢ່າງໜຶ່ງ ຄັນຂີ່ລົດນ້ຳມັນກະແພງ ບັດນີ້ ທຸກສິ່ງທຸກຢ່າງລະ ສະຫຼຸບແລ້ວແພງຢູ່ລາວກະໄດ້. ແມ່ນ ໆ ເພາະວ່າເວົ້າບໍ່ເຂົ້າໃຈກັນເນາະ ລະຫວ່າງຄົນລາວໃຫຍ່ຢູ່ນີ້ ແລະ ກັບຄົນລາວຢູ່ລາວເນາະ. ແມ່ນ. ຄົນລາວຢູ່ເມກາເຂົາເຈົ້າວ່າມັກຂໍ ຄືວ່າຂໍ ຄືວ່າຂໍເງິນແດ່ 5 ດອນ 10 ດອນຊີ້ ເຂົາເຈົ້າພໍໃຈໃຫ້ ເຂົາເຈົ້າກະໃຫ້. ແມ່ນ. ບັດນີ້ຄົນຢູ່ລາວເວົ້າອ້ອມໆເດ້ ບັດນີ້ ຂໍກິນນ້ຳກິນໃນແດ່ ເອົາ ກິນນ້ຳກິນໃນ ຂ້ອຍຊື້ແຕ່ນ້ຳແຕ່ໃນໃຫ້ເຈົ້າກິນ. ແມ່ນແລ້ວເນາະພີ່ນ້ອງ ມັນເກີດກັບອ້າຍບຸນມາແລ້ວເນາະ. ແມ່ນ ເພາະວ່າເຮົາເຂົ້າໃຈແນວນັ້ນ. ເວົ້າຢາກໄດ້ຫຍັງ ຢາກໄດ້ເທົ່າໃດກະເວົ້າຕົງມາໂລດ. ເວົ້າເປັນນຳເບີຕົວເລກມາໂລດ ເຂົາຈະໄດ້ເຂົ້າໃຈ. ຄັນເວົ້າຕົງໆຢ້ານບໍ່ໄດ້. ເອົາ ບໍ່ໄດ້ ເຮົາກະໃຫ້ຮູ້. ເວົ້າອ້ອມໆ ເອີຍ ຂໍເງິນກິນນ້ຳກິນໃນແດ່ ອ້າຍບຸນກະຊື້ນ້ຳໃຫ້ກິນຈອກໜຶ່ງ. ແມ່ນ ອັນນີ້ເອົາກິນນ້ຳກິນໃນ. ເພາະສະນັ້ນເຮົາມັນລຶ້ງຢູ່ນີ້ ອັນນັ້ນ ຢູ່ອາເມລິກາ ລະບົບຢູ່ອາເມລິກາແບບນີ້ເນາະ. ແມ່ນໆ ຄົນຢູ່ອາເມລິກາຖືກສົ່ງເມືອຍັງປະເທດລາວ ເຂົາເຈົ້າບໍ່ເຂົ້າໃຈວ່າສັງຄົມຢູ່ເມືອງລາວ ການໃຊ້ພາສາປາກເວົ້າເນາະ ການທີ່ແບບວ່າ ຄົນລາວເວົ້າຫຼິ້ນແກມແທ້ ບາງຄົນກະເວົ້າຫຼິ້ນແກມແທ້ ແບບເວົ້າອ້ອມໆ ກະຄື ໂອ້ ຂໍເງິນກິນນ້ຳກິນໃນແດ່ນາ ຂໍເງິນກິນເຝີແດ່ ຈັ່ງຊີ້ ເນາະ. ເຮົາກະຮູ້ວ່າເຝີ ຖ້ວຍໜຶ່ງ ຕົວຢ່າງກະວ່າ ດອນ 50 ຫຼືວ່າ 2 ດອນຈັ່ງຊີ້ ເຮົາກະຊື້ເຝີໃຫ້. ຄັນເຂົາເວົ້າວ່າ ຂໍເງິນກິນເຝີແດ່ ຂໍເງິນກິນນ້ຳກິນໃນແດ່ ນ້ຳນັ້ນມັນຕ້ອງເປັນນ້ຳທີ່ມີລາຄາ ເຝີຖ້ວຍນັ້ນກະເຝີ ເປັນເຝີທີ່ມີລາຄາ. ອັນນັ້ນຊີ້ລະເຮົາງົງ ບັດນີ້ເຮົາກະບໍ່ຮູ້ວ່າຊິເວົ້າລາຄາເທົ່າໃດຫັ້ນນະ. ແມ່ນ ມັນເປັນເລື່ອງທີ່ແບບວ່າ ເຂົາຮ້ອງຫຍັງ ອ່ານຈິດ ອ່ານໃຈກັນແບບນີ້. ແມ່ນໆ ແບບເຮົາອ່ານບໍ່ໄດ້ບັດນີ້ ເຮົາບໍ່ຮູ້ວ່າໂຕເອງຕ້ອງການຫຍັງເທົ່າໃດກັນແທ້. ແມ່ນເນາະ ເພາະສະນັ້ນມັນກະເລີຍເຮັດໃຫ້ຄວາມເຂົ້າໃຈຜິດລະຫວ່າງຄົນຢູ່ທາງເມືອງລາວກັບຄົນຢູ່ເມືອງນອກ. ບັດນີ້ຄົນຢູ່ລາວພັດເຂົ້າໃຈວ່າຄົນຢູ່ອາເມລິການີ້ມີເງິນ ໂອ້ຍ ເງິນດ້າມ 200-300 ໜຶ່ງໃຫ້ກະບໍ່ໄດ້ບໍ? ແຕ່ວ່າເນາະ ຄົນຢູ່ອາເມລິການີ້ ເງິນ 100 ໜຶ່ງຂອງເຂົານັ້ນນະ ກຳຈົນເຫື່ອມືອອກເນາະ. ຄົນຢູ່ເມືອງລາວ 100 ໜຶ່ງເບິດແລ້ວ ມື້ດຽວ ບໍ່ພໍ. ຄັນວ່າໄດ້ອອກຕະຫຼາດເດ້. ແມ່ນໆເນາະ ແລະອີກຢ່າງໜຶ່ງ ເຮົາກະຢາກບອກເຖິງວ່າເນາະ ຄົນທີ່ຢູ່ສະຫະລັດອາເມລິກາ ບອກເຖິງຄົນ ຄອບຄົວທີ່ຢູ່ສະຫະລັດອາເມລິກາ ຖ້າຫາກວ່າຜູ້ໃດມີລູກມີຫຼານຖືກສົ່ງເມືອເມືອງລາວ ເຮົາຕ້ອງອະທິບາຍເລື່ອງການໃຊ້ເງິນໃຫ້ເຂົາໄດ້ເຂົ້າໃຈເນາະ. ເພາະວ່າເຂົາເຂົ້າໃຈວ່າ ໂອ້ ເງິນເບິດແລ້ວ ຈັກໜ່ອຍພໍ່ແມ່ຂ້ອຍກະສົ່ງມາໃຫ້. ຕ້ອງບອກເຂົາວ່າເຈົ້າໄປຢູ່ປະເທດລາວ ອັນນັ້ນແມ່ນເຈົ້າຖືກ deport ບໍ່ແມ່ນເຈົ້າໄປ vacation. ເຮົາອາດຈະເຫັນຫຼາຍໆຄົນທີ່ໄປໃຊ້ຊີວິດທີ່ແບບວ່າ ໂອ້ ຄືແບບໄປ vacation. ແມ່ນໆ ໃໝ່ໆ ໃໝ່ໆເນາະ ໃຊ້ຊີວິດຄືເວເຄຊັນ. ບາງຄົນທີ່ເຂົາເຈົ້າໃຊ້ຊີວິດຫຼູຫຼາ ກິນອາຫານແພງ ເຂົ້າຮ້ານອາຫານຢູ່ຕະຫຼອດ ທີ່ເຮົາເຫັນວ່າເຂົາເຈົ້າມີຄວາມສຸກ ໂອ້ ໄປຢູ່ລາວຄືສະບາຍແທ້. ອັນນັ້ນແມ່ນເຂົາເຈົ້າມີພື້ນຖານທາງດ້ານການເງິນຂອງເຂົາ ເຂົາມີພໍແລ້ວ. ອັນທີ່ເຂົາເມືອແລ້ວເຂົາເຈົ້າບໍ່ໄດ້ມີບັນຫາເລື່ອງ financial ເລື່ອງການເງິນ ອັນນັ້ນແມ່ນເຂົາເຈົ້າຫາມາພໍແລ້ວວ່າຊັ້ນຊະ. ເຂົາເຈົ້າມີລ້າມີການ ເຂົາເຈົ້າເກັບເງິນໄວ້ຈຳນວນໜຶ່ງຂອງເຂົາ ເວລາເຂົາຖືກສົ່ງເມືອ ເຂົາກໍໄປໃຊ້ເງິນຂອງເຂົາໂດຍທີ່ແບບບໍ່ໄດ້ມີຄວາມກັງວົນ ຖືວ່າເຂົາເຈົ້າໄປ retire early retire ກໍວ່າແມ່ນເນາະ. ອີກດ້ານໜຶ່ງ ບັດນີ້ ອີກດ້ານໜຶ່ງທີ່ຄົນບໍ່ມີ ບໍ່ໄດ້ຕຽມໂຕ ບໍ່ມີເງິນທອນໄວ້ ແມ່ນ ເຂົາເຈົ້າບໍ່ອາດຈະອອກມາໂຊຊຽວມີເດຍໃຫ້ທຸກຄົນເບິ່ງເນາະ ເພາະວ່າເຮົາກໍຮູ້ວ່າບາງຄົນທີ່ເຂົາເຈົ້າ struggle ເນາະ struggle ໝາຍຄວາມວ່າ ຊິຂັດສົນ ແບບວ່າຊິຫາເງິນຊື້ກິນເຂົ້າແຕ່ລະຄາບກໍບໍ່ມີ ແລ້ວກະເງິນໄປຊື້ນ້ຳມັນລົດກໍບໍ່ມີ. ແມ່ນ ອັນນີ້ມັນກໍມີຫຼາຍພີ່ນ້ອງ. ແມ່ນ ແລ້ວກໍມີ deportee ບາງຄົນເນາະ ທີ່ເຂົາເຈົ້າບໍ່ມີເງິນແທ້ໆ ເຂົາເຈົ້າຕ້ອງປະຢັດຄ່າໃຊ້ຈ່າຍສຸດໆ ເຂົາເຈົ້າໃຊ້ເງິນມື້ລະ 5 ດອນພໍ. ອັນນີ້ແມ່ນບັດເຈັດຂອງລາວ. ແມ່ນ ລາວບໍ່ໃຫ້ເກີນນັ້ນ ມື້ລະ 100,000 ກີບ. ແມ່ນ ຄ່ານ້ຳມັນລົດ ຄ່າຢູ່ຄ່າກິນ ແມ່ນ ຕໍ່ມື້ ຕໍ່ມື້ ມື້ 100,000 ກີບ ກໍລະຫວ່າງມື້ໜຶ່ງ 5 ດອນເນາະ. ອັນນີ້ຖືວ່າລາວເປັນການເລີ່ມຕົ້ນທີ່ດີຂອງລາວ ລາວຕ້ອງໄດ້ບັດເຈັດ ຫຼືວ່າລາວຕ້ອງມີງົບປະມານຂອງລາວວ່າໃຫ້ໄດ້ມື້ລະແສນ ເພື່ອທີ່ຈະໃຫ້ກຸ້ມເດືອນ ເພາະວ່າຢູ່ເມືອງລາວການໄປເຮັດວຽກ ເຂົາເຈົ້າບໍ່ໄດ້ຈ່າຍເງິນເປັນອາທິດ ຮອດເດືອນຈຶ່ງເຫັນເງິນ ແລ້ວເຮົາຊິຢູ່ໄດ້ແນວໃດຈົນຮອດກຸ້ມເດືອນ ຈັ່ງຊິມີເງິນໃຫ້ມັນພໍຊື້ຢູ່ຊື້ກິນເນາະ. ອັນນີ້ສະເພາະແຕ່ຄ່າຢູ່ຄ່າກິນນະ ລາວກຳນົດໃຫ້ຕົວລາວເອງມື້ລະ 100,000 ກີບ ຍັງບໍ່ໄດ້ໄລ່ຄ່າເຊົ່າບ້ານ ຍັງບໍ່ໄດ້ໄລ່ຄ່ານ້ຳຄ່າໄຟເນາະ. ອັນນີ້ສຳລັບອີກເບື້ອງທີ່ຄົນບໍ່ມີເນາະ. ແມ່ນ ອັນນີ້ສຳລັບຄົນບໍ່ມີ ແຕ່ວ່າສຳລັບຄົນມີ ອັນນັ້ນບໍ່ມີບັນຫາ ທີ່ເຮົາເຫັນຫຼາຍໆຄົນທີ່ມາອອກຄລິບວ່າເຂົາເຈົ້າໄປໃຊ້ຊີວິດຫຼູຫຼາ ແບບວ່າໄປກິນເຂົ້າຢູ່ຮ້ານອາຫານ ໄປກິນກາເຟຢູ່ບ່ອນດີໆ ໃຊ້ຊີວິດທີ່ດີວ່າຊັ້ນຊະ ມີຄຸນນະພາບຊີວິດທີ່ດີ ອັນນັ້ນແມ່ນເຂົາເຈົ້າມີຂອງເຂົາເຈົ້າມາກ່ອນໜ້ານັ້ນຢູ່ແລ້ວເນາະ. ແຕ່ວ່າສຳລັບຄົນບໍ່ມີ ບາດນີ້ ບໍ່ມີ ບໍ່ແມ່ນວ່າແຕ່ເຮົາວ່າບໍ່ມີ ຄອບຄົວຢູ່ທາງສະຫະລັດອາເມລິກາກໍບໍ່ມີ ບໍ່ມີໃຜຊັບພອດເນາະ. ອັນນີ້ເຮົາຕ້ອງເຂົ້າໃຈ ແລະ ເຮົາຕ້ອງອະທິບາຍໃຫ້ສະມາຊິກໃນຄອບຄົວເຮົາ ຜູ້ທີ່ຖືກສົ່ງໄປ ບໍ່ວ່າຈະເປັນອ້າຍ ເປັນນ້ອງ ເປັນລູກ ເປັນຜົວ ອັນນີ້ເຮົາຕ້ອງບອກໃຫ້ເຂົາເຂົ້າໃຈວ່າມັນເປັນແບບໃດເນາະ. ບາງຄົນໄປຢູ່ພຸ້ນ ຖືວ່າຫາເຊົ້າກິນຄ່ຳເນາະ ວຽກງານກໍບໍ່ມີ ຊິມາລໍຖ້າແຕ່ເງິນຊ່ວຍເຫຼືອຈາກຄົນໃນຄອບຄົວ. ບາງຄົນກໍຊ່ອຍໄດ້ຢູ່ເນາະ ສົ່ງໄປແລ້ວ 300 ບໍ່ພໍເທົ່າໃດເບິດ ຂໍອີກລະ ສົ່ງໄປບໍ່ພໍເທົ່າໃດ ອ້າວ ຂໍອີກລະ ເຫັນບໍ່? ເຮົາຄິດເບິ່ງວ່າ ຄົນຄົນໜຶ່ງທີ່ໄປຢູ່ພຸ້ນເນາະ ບໍ່ແມ່ນວ່າໄປເວເຄຊັນ ອັນນີ້ແມ່ນເຮົາຕ້ອງໄດ້ໄປຢູ່ ເຮົາຕ້ອງປັບຕົວໃຫ້ມັນໄດ້ເນາະ. ເຮົາບໍ່ຕ້ອງສະປອຍ ວ່າຊັ້ນຊະ. ແມ່ນ ຄັນເຈົ້າສະປອຍ ເຈົ້າກໍເປັນທຸກເນາະ. ສິ່ງໃດທີ່ເຮົາຄິດວ່າມັນດີສຳລັບເຮົາ ແລ້ວເຮົາກໍເຮັດ ແຕ່ຖ້າຫາກວ່າສິ່ງໃດທີ່ວ່າມັນເໜືອບ່າກວ່າແຮງ ເຮົາບໍ່ສາມາດຊ່ອຍໄດ້ ເຮົາກໍຕ້ອງປະຕິເສດເນາະ. ຢ່າເຫັນແກ່ຄຳວ່າ ໂອ້ ຂ້ອຍຊິຈ້າງເຈົ້າ 5,000 10,000 ໄປເອົາລູກເອົາຫຼານຂ້ອຍອອກໃຫ້ແດ່ ຂ້ອຍຊິຈ້າງເຈົ້າ. ອັນນີ້ແມ່ບ້ານກໍຝາກໄວ້ເນາະ ພີ່ນ້ອງເນາະ. ອັນນີ້ກໍເປັນຂໍ້ເລື່ອງລາວທີ່ວ່າສິ່ງທີ່ເຮົາຄວນຮູ້ກ່ອນທີ່ເຮົາຈະໄປປະກັນຕົວເອົາຄົນທີ່ຖືກສົ່ງກັບຈາກສະຫະລັດອາເມລິການັ້ນເອງເນາະ ພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຖ້າຫາກວ່າມີຄລິບອອກມາໃໝ່ໆ ຄລິບດີໆ ແລ້ວເຮົາຈະມາເລົ່າໃຫ້ທຸກຄົນໄດ້ຟັງໃໝ່ເນາະ. ຜູ້ໃດຂັບລົດກັບບ້ານເຫງົານອນກໍເບິ່ງຊ່ອງອຸນີເທັກຊັສເດີ. ຢ່າລືມກົດ Subscribe ກົດໄລ ກົດແຊ ແລ້ວກໍຄອມເມັນເຂົ້າມາເນາະ. ແມ່ບ້ານກໍຢາກຮູ້ວ່າຄວາມຮູ້ສຶກຂອງຄົນຢູ່ທາງປະເທດລາວນັ້ນ ທ່ານຮູ້ສຶກແນວໃດເນາະ. ຄອມເມັນເຂົ້າມາເນາະ ພີ່ນ້ອງເນາະ ເພື່ອເຮົາຈະໄດ້ຮູ້ວ່າຫຼາຍໆຄົນມີຄຳຄິດຄຳເຫັນແບບໃດ. ແລ້ວເຮົາກໍມາສົນທະນາ ມາໂສເລກັນເນາະວ່າ ການທີ່ສົ່ງຄົນລາວກັບເມືອຍັງປະເທດລາວ ແລະ ທາງຄວາມຮູ້ສຶກຂອງພີ່ນ້ອງຢູ່ເມືອງລາວນັ້ນຮູ້ສຶກແບບໃດເນາະ ພີ່ນ້ອງ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.